ຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງກ່ອນຈາກກັນໄປໄດ້. ບົນສະໜາມຮົບທີ່ດຸເດືອດ ເອົາເປັນເອົາຕາຍ, ໜຶ່ງສະຫາຍລົ້ມລົງ, ຫຼາຍສະຫາຍລຸກຂຶ້ນນຳສູ້ຕໍ່ສູ້ ດ້ວຍຄວາມອົງອາດກ້າຫານ, ຍອມເສຍສະຫຼະຊີວິດເລືອດເນື້ອ ເພື່ອຍາດເອົາຄວາມເປັນເອກະລາດ, ອິດສະຫຼະພາບ, ອະທິປະໄຕ ແລະ ພື້ນແຜ່ນດິນອັນສົມສ່ວນຂອງຊາດໃນວັນນີ້ ກໍຍ້ອນມີພວກເພິ່ນໃນວັນນັ້ນ. ເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ຮ່ຳຮຽນເອົາແບບຢ່າງແກ່ນແຍງອາໄສແຈ້ງຂອງພວກພະນັກງານທະຫານອາວຸໂສຢ່າງຖືກຕ້ອງເໝາະສົມ ຕາມແນວທາງອັນຖືກຕ້ອງສະຫຼາດສ່ອງໃສຂອງພັກເຮົາ. ແລະ ກ້ອນສວນສະໜາມທີ່ກຳລັງມຸ່ງໜ້າເຂົ້າສູ່ຜານໄຊໃນຂະນະນີ້ ແມ່ນກ້ອນກຳລັງສັນຍະລັກ ກ້ອນທຸງໄຊ ເກີດໃຫຍ່ຂະຫຍາຍຕົວສູ່ຮົ່ມມີໄຊ ຕໍ່ສູ້ຕ້ານຈັກກະພັດຜູ້ຮ້າຍ ແລະ ສູ້ມືຂາຍຊາດ ທີ່ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ສາມາດເຮັດສຳເລັດໜ້າທີ່ທີມຊາດ ແລະ ປະຊາຊົນມອບໝາຍໃຫ້ຢ່າງ ສັນຕິພາບ ເປັນຜູ້ສຶກສາອົບຮົມການເມືອງແນວຄິດ, ນຳພາອົບຮົມຫັດແອບ, ຄຸ້ມຄອງປົກປັກຮັກສາອາວຸດຍຸດໂທປະກອນ, ພາຫະນະເທັກນິກ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ກຳລັງຫຼວງ ແລະ ກຳລັງທ້ອງຖິ່ນ ເປັນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ໂດຍກຳລັງສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ ເປັນກຳລັງຕົ້ນຕໍປະສານເຫຼົ່າອື່ນ ສູ້ຮົບຕ້ານຈັກກະພັດຜູ້ຮ້າຍ ແລະ ດູແລຕີນມືຂາຍຊາດ ໃຫ້ປະລາໄຊລົງຢ່າງຮາບຄາບ. ກ້ອນກຳລັງທະຫານຕີພິເສດ ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບລ່ອນຕີ ບັ່ນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ເຫຼົ່າຮົບ ທັບຍັນກໍທີ 11 ໃນວັນທີ 14 ກຸມພາ ປີ 1984 ໂດຍມີສີ່ໜ້າທີ່ຍຸດທະສາດສຳຄັນຄື ປ້ອງກັນນະຄອນຫຼວງວຽງຈັນ, ປ້ອງກັນການນຳຂັ້ນສູງ, ເປັນກຳລັງເຄື່ອນທີ່ຂອງກະຊວງໃນຂອບເຂດທົ່ວປະເທດ ແລະ ກໍ່ສ້າງຮາກຖານໃຫ້ເຂັ້ມແຂງ. ເຫຼົ່າຮົບລົດຖັງຍັນກໍສ້າງຕັ້ງຂຶ້ນໃນວັນທີ 1 ເດືອນຕຸລາ ປີພິເສດ ໃນບ້ານທັບມ້າງກຳລັງຂອງສັດຕູໃນບ້ານຫົວພູກຽດ. ເຫຼົ່າຮົບລົດຖັງຍັນກໍໄດ້ໃຊ້ລົດຖັງສາມຄັນທຸບຕີເລິກເຂົ້າໃສ່ກຸ່ມທີ່ຕັ້ງໃຈກາງບັນຊາຂອງສັດຕູຢ່າງອົງອາດກ້າຫານ ເພື່ອສ້າງເງື່ອນໄຂໃຫ້ແກ່ທະຫານຮາບທຸບຕີເຈັດກອງພັນທະຫານຮາບຮັບຈ້າງ ທະຫານເອງ ແລະ 10 ກອງພັນກຳລັງລຸກແຫ່ງຕີນມືຂອງພວກເຂົາໃຫ້ປະລາໄຊຢ່າງໜັກໜ່ວງ. ສາມາດທັບມ້າງບ້ານຫົວພູກຽດຂອງສັດຕູໃຫ້ແຕກທະລາຍ. ຈາກຜົນງານໃນໄລຍະຕໍ່ສູ້ກູ້ຊາດ, ກອງຮ້ອຍຄືນພົບດູ ເຊິ່ງເປັນກອງທຶນຂອງເຫຼົ່າຮົບລົດຖັງຍັນກໍ ຈຶ່ງໄດ້ຮັບຫຼຽນໄຊກາດຫານໜຶ່ງໜ່ວຍ ແລະ ມີຜູ້ໝວດໄດ້ຮັບຫຼຽນໄຊກາດຫານໜຶ່ງໜ່ວຍ, ທຸກຄົນໄດ້ຮັບຫຼຽນໄຊຕ່າງໆຢ່າງສົມກຽດ. ມາຮອດໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຫຼົ່າຮົບທີ່ທັນສະໄໝ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງການນຳໃຊ້ ທັງແຕ່ລະຂະໜາດ ແລະ ຮູບການຂອງຍຸກທະວິທີ, ຍຸດທະປະສົງ ແລະ ຍຸດທະສາດໃນເງື່ອນໄຂສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ ດ້ວຍຄວາມສາມາດ ຜ່ານມາ, ກ້ອນລົດຖັງຍັນກໍ ກໍໄດ້ສົ່ງນັກວິຊາການທີ່ຊຳນານງານໃນການບັນຊາລົດຖັງຈຳນວນ 15 ສະຫາຍເຂົ້າຮ່ວມແຂ່ງຂັນຄັ້ງທີ 1 ວັນທີ 16 ເດືອນກໍລະກົດ ຫາວັນທີ 15 ເດືອນສິງຫາ ປີ 2017 ມີ 19 ປະເທດເຂົ້າຮ່ວມ. ຜົນການແຂ່ງຂັນໄດ້ອັນດັບທີ 17 ແລະ ໄດ້ຮັບຫຼຽນຄຸນຄ່າການຮ່ວມມືທາງດ້ານການທະຫານໜຶ່ງຫຼຽນ, ໄດ້ຮັບລາງວັນຜູ້ບັນຊາດີເດັ່ນໜຶ່ງສະຫາຍ, ໄດ້ຮັບລາງວັນນັກບິນດີເດັ່ນໜຶ່ງລາງວັນ, ລົດຈັກໜຶ່ງຄັນ. ສ່ວນຄັ້ງທີ 2 ຈັດຂຶ້ນວັນທີ 18 ເດືອນກໍລະກົດ ຫາວັນທີ 15 ສິງຫາ ປີ 2018 ກອງທັບເຮົາກໍໄດ້ສົ່ງນັກວິຊາການໄປແຂ່ງຂັນຈຳນວນ 11 ສະຫາຍ ມີ 13 ປະເທດເຂົ້າຮ່ວມແຂ່ງຂັນ ແລະ ໄດ້ອັນດັບທີ 18 ໄດ້ຮັບລາງວັນບັນຊາດີເດັ່ນໜຶ່ງສະຫາຍ, ໄດ້ຮັບຫຼຽນຄຸນຄ່າການຮ່ວມມືທາງດ້ານການທະຫານສາມຫຼຽນ, ໄດ້ຮັບລາງວັນວິຊາການ ພ້ອມດຽວກັນນັ້ນ ຕໍ່ມາທ່ານເພິ່ນກໍໄດ້ນຳລົງເອົາວັນດັ່ງກ່າວເປັນຕົ້ນກຳເນີດຂອງລະບົບໃຫຍ່ນັ້ນ ປັດຈຸບັນ. ລົດຫຸ້ມເກາະ ລົດຖັງ ອັນນີ້ ປ່າຄາ ນາຊຽງ ປ່າແປກ ນາໜອງ ຕີນແລ ນ້ຳກາດ ແຂວງຫົວພັນ. ຫາກະເຫັນນີ້ ບໍ່ຄ່ອຍເຫັນ. ການຕໍ່ສູ້ ດຕາມມາດ້ວຍກ້ອນພາຫະນະຂອງເຫຼົ່າຮົບຊ່າງແສງ. ເຫຼົ່າຮົບຊ່າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ຢູ່ເຂດທີ່ໝັ້ນແຫ່ງໜຶ່ງຂອງແຂວງຫົວພັນ ເມືອງພູແມ່ນກອງຮ້ອຍ 400 ໂດຍອີງໃສ່ການເຄື່ອນຍ້າຍຂະຫຍາຍຕົວຂອງກອງກຳລັງປະກອບອາວຸດເຮົາ. ດັ່ງນັ້ນ, ກອງຮ້ອຍ 400 ຈຶ່ງໄດ້ຮັບການຍົກລະດັບເປັນກອງພັນຮ້ອຍ 19 ຊ່າງແສງ ໃນຄັ້ງວັນທີ 26 ເດືອນມີນາ ປີ 1961 ຢູ່ທາງໄກ ແຂວງຊຽງຂວາງ ເຊິ່ງປະກອບມີສາມກອງຮ້ອຍ ຄື ກອງຮ້ອຍ 46, ກອງຮ້ອຍກໍ່ສ້າງຂົວທາງ ແລະ ກອງຮ້ອຍເຕັກນິກ. ພ້ອມດຽວກັນນັ້ນ ກໍໄດ້ຍົກລະດັບຈາກຂັ້ນຕ່າງໆ ກ້າວກາຍເປັນກົມຊ່າງແສງໃນປີ 1979 ຈົນເຖິງປັດຈຸບັນ. ນອກຈາກນັ້ນ ກໍຍັງມີຫຼາຍກອງພັນ ຕ້ອນຮັບແຂກສຳຄັນພາຍໃນ ແລະ ຕ່າງປະເທດ, ຮັບໃຊ້ການສວນສະໜາມ, ຮັບໃຊ້ກອງປະຊຸມພິທີການ, ປະດັບແກນຟ້າ ແກນໄຟຕ່າງໆ, ທັງເອົາໃຈໃສ່ປັບປຸງໜ້າທີ່ວິຊາສະເພາະຂອງຕົນໃຫ້ມີຄວາມຮັບປະກັນ, ກຽມພ້ອມຮັບໃຊ້ໜ້າທີ່ການເມືອງຕາມຄວາມຮຽກຮ້ອງຕ້ອງການ ແລະ ປະກອບສ່ວນເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ. ບໍ່ທັນຄັບ. ເອົາມາເບິ່ງຍົນມິກກັນເນາະ. ແລະ ສຳລັບຮູບທີສອງ ມີພົບນາງສາວໂດດໃນຄວາມສູງ 1,000